ຕອນເຊົ້າວັນທີ 8 ພຶດສະພາ 2025 ໂຮງຮຽນ ປກສ ຊັ້ນຕົ້ນເລກ 4 ກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ຈັດພິທີສອບເສັງວິຊາການທະຫານໃຫ້ນັກຮຽນ ປກສ ຊັ້ນຕົ້ນເລກ 4 ລຸ້ນທີ 13 ຫຼັກສູດກໍ່ສ້າງວິຊາສະເພາະຄຸ້ມຄັງດັດສ້າງ ໂດຍການເປັນປະທານຂອງພັນໂທ ບຸນນິດ ໂຮມຄາສິດ ຫົວໜ້າໂຮງຮຽນ ປກສ ຊັ້ນຕົ້ນເລກ 4 ພ້ອມດ້ວຍຄະນະ, ເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງ, ມີຄະນະຄູຝຶກທີ່ມາຈາກສູນຝຶກອົບຮົມຄົບວົງຈອນ ກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ, ມີພະນັກງານ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ພັນຕີ ວັນໄຊ ໄຊຊະນະວົງ ຮອງຫົວໜ້າພະແນກຄູ ໄດ້ກ່າວວ່າ ການຮ່ຳຮຽນວິຊາການທະຫານໃນຄັ້ງນີ້ ກຳນົດເວລາຮຽນ 20 ວັນ, ໄດ້ດຳເນີນມາແຕ່ວັນທີ 10 ເມສາ 2025 ຫາ 8 ພຶດສະພາ 2025 ໂດຍປະກອບມີຄູອາຈານສິດສອນຫົກສະຫາຍ, ນັກຮຽນ 276 ສະຫາຍ, ຍິງ 60 ສະຫາຍ. ການສອບເສັງເປັນຮູບແບບການກວດກາ, ຕີລາຄາ, ປະເມີນຄືນຜົນໄດ້ຮັບຂອງການສິດສອນ, ການຮ່ຳຮຽນ ແລະ ຜ່ານການສອບເສັງນັກຮຽນໄດ້ປະຕິບັດລະບຽບວິໄນຢ່າງເຂັ້ມງວດ, ມີຄວາມອຸ່ນອຽນທຸ່ນທ່ຽງ, ມີຄວາມຕັ້ງໃຈກັບການສອບເສັງຖືກຕ້ອງຕາມທີ່ຄູອາຈານໄດ້ສິດສອນໃຫ້, ກຳໄດ້ທາງດ້ານທິດສະດີ, ຫຼັກການ ແລະ ເນື້ອໃນບົດຮຽນທີ່ຄູອາຈານຖ່າຍທອດໃຫ້ໄດ້ດີ. ສາມາດຕີລາຄາຜົນໄດ້ຮັບປະເພດເກັ່ງຄະແນນ 9 ມີ 64 ສະຫາຍ, ກວມເອົາ 23 ກວ່າສ່ວນຮ້ອຍ, ປະເພດດີຄະແນນ 8 ມີ 126 ສະຫາຍ, ກວມ 45 ກວ່າສ່ວນຮ້ອຍ, ພໍໃຊ້ໄດ້ຄະແນນ 7 ມີ 86 ສະຫາຍ, ກວມເອົາ 31 ກວ່າສ່ວນຮ້ອຍ. ຜ່ານການສອບເສັງສາມາດຕີລາຄາຄະແນນສະເລ່ຍຂອງນັກຮຽນໄດ້ທັງໝົດ 99 ຄະແນນ, ຈັດຢູ່ໃນປະເພດດີ, ກວມເອົາ 80 ສ່ວນຮ້ອຍ.